ເຮລໂລ ສະບາຍດີທຸກຄົນ, ຕອນນີ້ນ້ອງຕາກໍກຳລັງເດີນທາງໄປຫຼວງພະບາງນະທຸກຄົນ. ມື້ນີ້ນ້ອງຕາກໍຈະນັ່ງລົດໄຟໄປເນາະ. ຕອນນີ້ເຮົາກຳລັງຂີ່ລົດໄປບ່ອນສະຖານີລົດໄຟ. ນ້ອງຕາກໍບໍ່ເຄີຍຂີ່ຈັກເທື່ອເນາະ, ຕື່ນເຕັ້ນແຮງ. ນີ້ເລີຍ ຕອນນີ້ເຮົາມາຮອດສະຖານີລົດໄຟແລ້ວ. ອັນນີ້ຈະເປັນບ່ອນຈອດລົດເນາະ, ກວ້າງແຮງ. ຕອນນີ້ນ້ອງຕາກໍໄດ້ເຂົ້າມາໃນແລ້ວເປັນທີ່ຮຽບຮ້ອຍທຸກຄົນ. ຕອນນີ້ກໍຄົນກໍຍັງບໍ່ທັນໄດ້ມາຫຼາຍປານໃດນະ. ຫຼັງຈາກທີ່ເຮົານັ່ງຖ້າລົດເນາະ, ເຮົາກໍມາຊື້ຊາຂຽວກິນທຸກຄົນ. ແລ້ວຕອນນີ້ກໍພານ້ອງໄປເຂົ້າຫ້ອງນ້ຳເນາະ, ແບບເພື່ອຢ້ານແບບປວດນັ້ນນີ້ຫັ້ນນະ. ຢູ່ລົດກໍມີຫັ້ນແຫຼະຫ້ອງນ້ຳ, ແຕ່ວ່າກໍພານ້ອງໄປກ່ອນເນາະ. ຄືຢາກບອກວ່າຕອນນີ້ກໍເຂົາເຈົ້າກໍປ່ອຍລົດແລ້ວ, ຄິວ ໂອ້ໂຫ ຄິວຍາວແຮງ ເພື່ອຊິຮອດ ປາໂທ້. ນີ້ເລີຍ ລົດກໍເນາະ, ເຫັນແລ້ວແບບຕື່ນເຕັ້ນນະທຸກຄົນ. ນ້ອງຕາກໍບໍ່ເຄີຍໄດ້ມາຂີ່ແບບນີ້ຈັກເທື່ອເນາະ, ຄັ້ງແລກໃນຊີວິດຂອງນ້ອງຕາ. ຄືຢາກບອກວ່າເຄື່ອງນີ້ເຮົາຕ້ອງໄດ້ຖືເອງນະທຸກຄົນ, ຜູ້ໃດຖືມາຫຼາຍກໍຕ້ອງໄດ້ຖືຫຼາຍເນາະ. ຕອນນີ້ນ້ອງຕາກໍໄດ້ຂຶ້ນມາລົດແລ້ວນະທຸກຄົນ, ດຽວຊິໃຫ້ເບິ່ງນີ້ເລີຍ ຂ້າງໃນເນາະ ລົດໄຟ. ອັນນີ້ຈະເປັນບ່ອນນັ່ງທຳມະດາ, ມັນບໍ່ແມ່ນ VIP ນະທຸກຄົນ. ນີ້ຈະເປັນບັນຍາກາດລະຫວ່າງທາງທີ່ເຮົາໄປນະທຸກຄົນ. ຄືຢາກບອກວ່າວິວງາມແຮງ, ມີພູຜາປ່າໄມ້ເນາະ. ປາໂທ້ ແບບທຳມະຊາດເລີຍນະທຸກຄົນ, ມີພູເຂົາອີກ. ແລ້ວຕອນນີ້ເຮົາກໍໄດ້ມາຮອດວັງວຽງເນາະ. ທຳມະຊາດວັງວຽງນີ້ກໍຄືຢາກບອກວ່າງາມ, ງາມແຮງ, ງາມຄືກັນເລີຍ. ເມື່ອກີ້ນີ້ເປັນກາສີນະທຸກຄົນ. ຫຼັງຈາກນັ້ນນ້ອງຕາກໍໄດ້ມາຮອດຫຼວງພະບາງແລ້ວ ແບບຕື່ນເຕັ້ນ. ຕອນນີ້ກຳລັງຈະລົງລົດແລ້ວ. ລົດເຂົາເຈົ້າຈອດແລ້ວ ເຮົາກໍມາຫິ້ວເຄື່ອງອີກຄືເກົ່າເນາະ. ດີແຕ່ຖືເປົາລາກ, ນ້ອງຕານະ ທັງເປົາເປ້ເປົາລາກນະທຸກຄົນ. ແລະນີ້ກໍເນາະ ຂຶ້ນມາເທິງລົດແລ້ວເປັນທີ່ຮຽບຮ້ອຍ, ລົດທີ່ເຂົາເຈົ້າເອົາມາຮັບນະ, ລົດຕູ້ເນາະ, ຈ້າງລົດຕູ້ອີກຕ່າງຫາກ. ຂີ່ຈາກສະຖານີລົດໄຟໄປໂຮງແຮມທີ່ເຮົາພັກນີ້ເລີຍ. ອັນນີ້ກໍຈະເປັນໂຮງແຮມອາວານີທີ່ເຮົາພັກເນາະ. ເຂົ້າມາຮອດໃນແລ້ວກໍຈະມີພະນັກງານເອົານ້ຳດອກອັນຊັນໃຫ້ກິນ. ອັນນີ້ກໍຈະເປັນເຮືອ, ຮູບເຮືອນະທຸກຄົນ, ແບບຜູ້ໃດຢາກໄປລ່ອງເຮືອອີ່ຫຍັງເນາະ. ອັນນີ້ບັນຍາກາດພາຍໃນໂຮງແຮມນະ, ວິວແຖວນອກເນາະ, ຄືຢາກບອກວ່າສວຍງາມແຮງ. ຄືນໜຶ່ງ 350 ຫຼຽນພຸ້ນນະທຸກຄົນ. ຄືຢາກບອກວ່າແພງແຮງຫ້ອງໜຶ່ງນະ. ແລ້ວເຮົາກໍມາກິນເຂົ້າປຽກເນາະ, ຫຼັງຈາກທີ່ເຮົາມ້ຽນເຄື່ອງອີ່ຫຍັງແລ້ວ ແລ້ວກໍພາກັນຫິວ, ມານີ້ມາແວ່ກິນເຂົ້າປຽກ. ນີ້ເລີຍ ປ້າ ແກງເລືອດເປັນຕາແຊບແຮງ. ຫຼັງຈາກກິນເຂົ້າປຽກແລ້ວ ແລ້ວກໍມາແວ່ກິນຕຳນີ້ນະທຸກຄົນ. ເບິ່ງນີ້ ພະທາດແບບພະທາດຍັກເລີຍນະ, ຕຳລວມເນາະ, ຕຳທາດນີ້ນະ. ແລ້ວເຮົາກໍມາບ່ອນພັກບັດນີ້ທຸກຄົນ, ຫຼັງຈາກກິນອີ່ຫຍັງເສັດແລ້ວເນາະ, ມາຫ້ອງພັກນີ້. ດຽວນ້ອງຕາຈະຣີວິວໃຫ້ເບິ່ງນະວ່າຫ້ອງນອນມັນເປັນແບບໃດແບບໃດເນາະ. ອັນນີ້ຈະເປັນແບບອ່າງລ້າງໜ້າ, ບ່ອນລ້າງໜ້າອີ່ຫຍັງ ເອົ້າ ລືມ ຄິດວ່າເປີດແຕ່ປິດໆເນາະ. ນີ້ຫ້ອງອາບ ແລ້ວໄປບັດນີ້ ນີ້ບ່ອນນັ່ງເນາະ, ກໍຈະມີໝາກໄມ້ ມີວາຍອາໄລທຳໄມອາໄລທຸກຄົນ. ຜູ້ໃດຢາກແບບນັ່ງຈິບວາຍອີ່ຫຍັງກໍໄດ້ເນາະ. ນີ້ກໍຈະເປັນແບບຫ້ອງນອນ ກໍຈະມີແບບທີວີອີ່ຫຍັງເນາະ. ຄືຢາກບອກວ່າໂອເຄເລີຍ ແຕ່ກໍແພງແຮງ. ອັນນີ້ກໍບ່ອນນັ່ງແບບນູ້ນນີ້ນັ້ນເນາະ, ກໍແລ້ວແຕ່ນະ. ອັນນີ້ຈະເປັນພວກເຮັດກາຟົງກາເຟໃນຍາມເຊົ້າ, ກໍຈະມີຕູ້ເຢັນ ແຕ່ວ່ານ້ອງຕາບໍ່ໄດ້ເປີດໃຫ້ເບິ່ງເນາະ. ຕູ້ເຢັນແບບໃສ່ເຄື່ອງອາຫານຫັ້ນແຫຼະ. ແລະນີ້ຫ້ອງຖ່າຍຈ້າ ສະອາດແຮງ, ດີແຕ່ແບບບໍ່ເປື້ອນຫັ້ນນະ. ມັນກໍໂອເຄທຸກຄົນ, ສະອາດໝົດຈົດ. ແລ້ວກໍຕອນນີ້ເນາະ ກະຫົວໜ້າກໍພາໄປກິນພິດຊາອີກ. ອູ້ ນ້ອງຕາບໍ່ໄດ້ກິນເດ້, ນ້ອງຕາໄປນັ່ງເຝົ້າ. ນ້ອງຕາເປັນຄົນທີ່ແບບບໍ່ມັກພິດຊາຂາໄກ່ຫັ້ນນະທຸກຄົນ. ຫຼັງຈາກເຮົາກິນພິດຊາແລ້ວກໍພາດຽວມາເລາະເນາະ, ອັນນີ້ນະ ເລາະອັນນັ້ນນະ ຕະຫຼາດນະທຸກຄົນ, ຕະຫຼາດມືດນະ. ເຂົາຈະເອີ້ນວ່າຈັ່ງໃດ ຄົນໄທແບບຖະໜົນຄົນເດີນບໍ ປະມານນີ້ເນາະ, ຫຼວງພະບາງ ຂອງຫຼວງພະບາງນະ. ນ້ອງຕາກໍແບບບໍ່ເຄີຍມາເນາະ. ຕອນນີ້ຄືຢາກບອກວ່າມີຄວາມສຸກຫຼາຍ, ວິວແບບໂຄດດີເລີຍ. ແຕ່ວ່ານັກທ່ອງທ່ຽວກໍໂຄດຫຼາຍເລີຍນະທຸກຄົນ. ສ່ວນຫຼາຍກໍຈະມີແບບຝຣັ່ງອີ່ຫຍັງເນາະ ມາທ່ຽວຫັ້ນນະ, ມາເບິ່ງນີ້ ອຸປະກອນຕ່າງໆນານາທີ່ເຂົາເຈົ້າເຮັດມາຂາຍຫັ້ນນະ, ຫັດຖະກຳບໍ ແລ້ວກໍເສື້ອຜ້າແບບ ຊຸດແບບອັນນັ້ນຂອງຫຼວງພະບາງເນາະທຸກຄົນ. ນີ້ຈະເປັນກະເປົາ ກະເປົານີ້ຫັດຖະກຳ ອັນນີ້ກໍຈະເປັນອຸປະກອນພວກຄົກອະໄລທຳໄມຫວີເນາະ ເຮັດໂດຍໄມ້ທັງເບິດເລີຍ. ນີ້ເຫັນບໍ່ ຮູບຊ້າງອະໄລທຳໄມ ງາມແຮງທຸກຄົນ. ກໍມີກະປົງກະເປົາເນາະ ແລ້ວກໍນີ້ເກີບທຸກຄົນ. ນ້ອງຕາຍເຫັນແລ້ວແບບສະອອນຫັ້ນນະ ໂຕຊ້າງ ອັນນີ້ເຂົາເຈົ້າເອົາແບບເຊືອກຝ້າຍອີ່ຫຍັງຖັກເນາະ. ນີ້ກໍແບບເຄື່ອງເກົ່າແກ່ ເຄື່ອງບູຮານອີ່ຫຍັງຫັ້ນນະ ເຂົາເຈົ້າຈະໄປວາງຂາຍຕາມອັນນີ້ເນາະ ຕະຫຼາດແບບນີ້ຫັ້ນນະ. ປ້າ ມີແຕ່ແບບສະອອນ ມີແຕ່ອັນງາມໆນະ ເຫັນແລ້ວແບບວ່າ ນີ້ຈະເປັນຮ້ານສຸດທ້າຍສຸດແລ້ວເນາະ. ນີ້ຈະເປັນໂຊນຮ້ານອາຫານນະທຸກຄົນ ຜູ້ໃດມາເລາະກໍມານັ່ງກິນນັ່ງດື່ມໄດ້ ຄືຈະບອກວ່າຄົນຫຼາຍແຮງ. ຕອນນີ້ກໍຈະເປັນຕອນເຊົ້າແລ້ວ ສະບາຍດີຕອນເຊົ້າເດີທຸກຄົນ. ຊິມາໃຫ້ເບິ່ງບັນຍາກາດໃນຍາມເຊົ້າໆເນາະ ຈະມີໝອກຢູ່ໜ້ອຍໜຶ່ງ. ບັນຍາກາດແບບນີ້ເໝາະສຳລັບຄົນທີ່ແບບວ່າມັກລອຍນ້ຳ ນັ່ງດື່ມກາເຟໃນຍາມເຊົ້າໆເນາະ. ຕອນນີ້ນ້ອງຕາກໍໄດ້ມາກິນເຂົ້າຢູ່ນີ້ເລີຍ ຫ້ອງອາຫານເນາະ ຂອງໂຮງແຮມຫັ້ນແຫຼະທຸກຄົນ. ນີ້ຈະເປັນອາຫານເຊົ້າເນາະ ມີຫຼາກຫຼາຍ ມີຍຳສະຫຼັດ ມີໝາກໄມ້ ແລ້ວກໍຈະມີແບບພວກຂອງຫວານ ແລ້ວກໍອາຫານແບບຫຼາກຫຼາຍເລີຍນະທຸກຄົນ ຄົບຊຸດເລີຍ ສະໄຕລ໌ຝຣັ່ງກໍມີເນາະ. ແຕ່ວ່ານ້ອງຕາເປັນຄົນລາວ ນ້ອງຕາແບບມັກແບບສະໄຕລ໌ແບບລາວໆນີ້ເລີຍ. ນ້ອງຕາມາສັ່ງເຂົ້າຊອຍ ແລ້ວກະເອົານີ້ເລີຍ ນີ້ຈະເປັນຂະໜົມເນາະ ຂອງຫວານ. ແລ້ວກະນ້ອງຕາກະມາສັ່ງນີ້ ເຝີ ເຝີອີກແລ້ວທຸກຄົນ ກິນເຂົ້າຊອຍແລ້ວກະມາກິນເຝີອີກເນາະ. ນີ້ຈະເປັນນ້ຳໝາກໄມ້ ກໍຈະມີນົມ ມີອໍເຣນ ມີນ້ຳໝາກໂມ ນີ້ຂອງຫວານ ເຂົ້າໜົມ ເຂົ້າຊ່ອງ. ມາ ຕອນນີ້ເຮົາເລີ່ມມາກິນກັນເລີຍ. ຫຼັງຈາກກິນແລ້ວເນາະ ເຮົາກໍໄດ້ພານ້ອງມາຖ່າຍຮູບຢູ່ວັດຊຽງທອງນະທຸກຄົນ. ອັນນີ້ຈະເປັນພາບບັນຍາກາດເຂົ້າມາໃນວັດແລ້ວເນາະ ນັກທ່ອງທ່ຽວກໍຫຼາຍແຮງ ສວຍງາມແຮງ ເປັນແບບວັດແບບເກົ່າແກ່ບູຮານນະທຸກຄົນ. ເບິ່ງ ຄືຢາກບອກວ່າສວຍງາມແຮງ ມີແຕ່ຝຣັ່ງ. ນີ້ເລີຍ ນ້ອງຂອງເຮົາກໍແຕ່ງໂຕແລ້ວນະເນາະ ຕອນນີ້ກຳລັງຖ່າຍແບບ. ອັນນີ້ຈະເປັນອີກບ່ອນໜຶ່ງເນາະ. ມື້ນີ້ຫັ້ນພານ້ອງມາຖ່າຍແບບໝົດມື້ເລີຍ ສາມຊຸດເນາະ. ເບິ່ງຄົນຫຼາຍແຮງ ມີແຕ່ແບບນັກທ່ອງທ່ຽວທັງເບິດເລີຍ. ນີ້ນ້ອງຕາພາເຂົ້າມາໃນວັດເນາະ ອັນນີ້ຈະເປັນພະ ເຂົ້າມາກາບໄຫວ້ພະໜ້ອຍໜຶ່ງ ປ່ອຍໃຫ້ນ້ອງຖ່າຍແບບຢູ່ນອກເນາະ ຕົວເອງກໍຫຼອຍໜ້ອຍໜຶ່ງ. ຫຼັງຈາກທີ່ຖ່າຍແບບເມື່ອຍ ເບິ່ງນີ້ ອົງຍິງນ້ອຍຂອງເຮົາກໍຫິວນະ ກິນກ້ວຍທຸກຄົນ ກ້ວຍແຫ້ງ ແລ້ວກໍມາຖ່າຍແບບຕໍ່. ເບິ່ງປານດາລາ ມີຄົນມາຂໍຖ່າຍຮູບຫຼາຍແທ້ຫຼາຍວ່າ ແລ້ວເຮົາກໍມາໄຫວ້. ໂອ້ ເສຍດາຍພາບໂຕນີ້ນະທຸກຄົນ ແບບຖ່າຍເປັນລວງຍາວນະ ມັນກໍເລີຍແບບເປັນຈໍນ້ອຍແບບນີ້. ໂອ້ ເສຍດາຍແຮງ. ຫຼັງຈາກທີ່ເຮົາແບບໄຫວ້ຫຍັງເສັດແລ້ວເນາະ ເຮົາກໍມາເຮືອນຈັນ ທຸກຄົນ ມາຖ່າຍແບບອີກບ່ອນໜຶ່ງຢູ່ໃນຫຼວງພະບາງ ເຮືອນຈັນ. ຕອນນີ້ຖ່າຍແບບເສັດແລ້ວເປັນທີ່ຮຽບຮ້ອຍ ຄືຢາກບອກວ່ານ້ອງກໍດີໃຈແຮງ ແບບ ເພື່ອຊິຖ່າຍແລ້ວບໍ່ແມ່ນເລື່ອງງ່າຍ. ກິວ ຖ່າຍແລ້ວ ແລ້ວເປັນແນວໃດ? ເປັນແນວໃດ? ດີໃຈລະ ດີໃຈ. ແລ້ວກໍພາເພິ່ນມາກິນໄອສະຄຣີມໃຫ້ເພິ່ນດີໃຈ. ຫຼັງຈາກນັ້ນເຮົາກໍໄດ້ມາກິນເຂົ້າຢູ່ຮ້ານອາຫານນະທຸກຄົນ. ເບິ່ງ ມາເບິ່ງສອງເຖົ້ານີ້ຮ້ອງເພງ ມ່ວນແຮງ. ລາວແບບຮ້ອງເພງແບບຂັບລຳຫຼວງພະບາງຫັ້ນນະ. ອັນນີ້ກໍຈະເປັນພາບບັນຍາກາດໃນຕອນເຊົ້າຂອງມື້ທີສອງນະທຸກຄົນ ທີ່ເຮົາໄດ້ມາທ່ຽວຫຼວງພະບາງ. ເຮົາມານອນຢູ່ສອງມື້ສອງຄືນເນາະ. ຕອນນີ້ເຮົາໄປນີ້ເລີຍ ສວນນ້ຳດົງເນາະ ແບບວ່າອັນນີ້ຈະເປັນສວນນ້ຳ ບ່ອນທ່ຽວນະທຸກຄົນ. ນີ້ເລີຍ ນ້ຳຕົກ ຄືຢາກບອກວ່າສວຍແຮງ ສວຍມາກ ງາມແບບສຸດໆເລີຍ. ແຕ່ວ່າຍັງບໍ່ທັນໄດ້ໝົດເທົ່ານີ້ນະ ດຽວເຮົາຊິໄປອີກຈຸດໆໜຶ່ງເນາະ. ຕອນນີ້ກຳລັງຍ່າງເຂົ້າໄປໃນເນາະ ອັນນັ້ນຢູ່ນອກນະທຸກຄົນ. ດຽວເຮົາຊິພາມາຊົມວິວນີ້ ທຳມະຊາດແບບນົກ ບໍ່ຮູ້ນົກອີ່ຫຍັງອັນນີ້ ຫຼາຍແຮງເລີຍນະ ບັກຫຼາຍໆເລີຍ. ອັນນີ້ທາງໃນເນາະ ບ່ອນນັ່ງກິນເປັນຕູບນະທຸກຄົນ. ແລ້ວກໍມີສາຍນ້ຳ ບ່ອນຖ່າຍຮູບ ແລ້ວກໍເປັນຕູບບ່ອນພັກເນາະ. ນີ້ກໍມີສະເລາະສະລິງນີ້ເລີຍທຸກຄົນ. ເຂົ້າມາຮອດໃນລະແຮງງາມເນາະ ງາມແຮງ ແບບນ້ຳຕົກແບບທຳມະຊາດ. ບ່ອນນີ້ກໍຈະເປັນບ່ອນຈຸດຊົມວິວເນາະ ເຮົາຢູ່ໃນຕູບນະຕອນນີ້ນະ. ແລ້ວເຮົາກໍ ຫຼັງຈາກນັ້ນເຮົາກໍມາເບິ່ງນີ້ເລີຍ ໂຕຫ່ານກັບໂຕເຕົ່າເນາະ. ຢູ່ໃນສວນນີ້ນະມີແບບຫຼາຍຢ່າງນະທຸກຄົນ ມີໂຕນົກກັບໂຕເຕົ່າ ໂຕຫ່ານ ໂຕຫົງເນາະ ແລ້ວກໍມີປາ. ເຂົ້າມາໃນຫັ້ນນະ ເບິ່ງໂຕເຕົ່າກໍໂຕບັກໃຫຍ່ໆເລີຍ ມີສາມໂຕ. ໂຕເຕົ່ານັ້ນ ນ້ອງຕາຍມີຫົວເຕົ່າ ເຕົ່າໄປເລີຍນະ ມັນຍ່າງມາຫາ ມັນຄິດວ່າເກືອມັນເນາະ ມັນຄິດວ່າເອົາອາຫານມາໃຫ້ມັນນະ. ເບິ່ງນ້ອງຈັບຫັ້ນນະ ຮ້ອງແທ້ຮ້ອງວ່າ ຢ້ານມັນນັ້ນນະທຸກຄົນ ຢ້ານມັນກັດ ບໍ່ແມ່ນຫຍັງດອກ. ອັນນີ້ຈະເປັນໂຕຫົງເນາະ ໂຕຫົງມີສີ່ໂຕນະທຸກຄົນ. ຫຼັງຈາກທີ່ເຮົາແບບເລາະເມື່ອຍນະ ນ້ອງຕາກັບແບບນ້ອງໆກໍພາກັນມານັ່ງກິນນີ້. ອັນນີ້ຊາໄທ ຊາໄທບ້ານນ້ອງຕາຈະເອີ້ນຊານົມເນາະ ຊາໄທເຢັນໆ. ເອື້ອຍໄປເລາະ ແຕ່ວ່ານ້ອງຕາກັບນ້ອງນະ ພາກັນເມື່ອຍແລ້ວແບບນັ່ງ ບາດນີ້ນັ່ງພັກ ເພາະວ່າສວນຫັ້ນນະ ມັນເປັນພູເຂົານະທຸກຄົນ ແບບຕ້ອງໄດ້ປີນໄປເທື່ອລະຂັ້ນ ເທື່ອລະຂັ້ນແບບນີ້ນະ. ແລະຕອນນີ້ເນາະ ນ້ອງຕາກໍຊິພາໄປເບິ່ງໝາກກະທັນດົກແຮງ ຫຼາຍຫັ້ນນະ ດົກແຮງ ດົກແຮງ. ຫຼັງຈາກທີ່ເຮົາມາແຕ່ສວນແລ້ວ ເຮົາກໍມາກິນຕຳໝາກຫຸ່ງຂອງຫຼວງພະບາງນະທຸກຄົນ ກັບຕາເປັດ ແລ້ວເຮົາກໍຊິໄດ້ເດີນທາງກັບເມືອບ້ານເນາະ ວັນນີ້ເມືອວຽງນະ.